ເອົາ ທຸກຄົນ ເຮົາມາຮອດເຮືອນຜູ້ທີ່ເຈາະນ້ຳສ້າງບາດານເນາະ ຫຼືວ່າເຮືອນຊ່າງເພິ່ນທີ່ເຈາະນ້ຳສ້າງບາດານ ແຕ່ຊ່າງບໍ່ຢູ່ທຸກຄົນ. ຜູ້ໃດເປັນເມຍລາວ? ໂອ້ ເຈົ້າບໍ່? ເອົາ ເອົາ ທຸກຄົນ ກໍຄື 5,000 ບາດ ບອກເພິ່ນເດີ ເພິ່ນມາຈັກໜ່ອຍ. ກໍຄືເຮົາມາຮອດເຮືອນເພິ່ນແລ້ວທຸກຄົນ. ບາດນີ້ເຮົາກໍຊິໄປອັບເດດເບິ່ງໄມ້ຢູ່ເຮືອນປ້າໃບອີກທຸກຄົນ ເພາະວ່າຊ່າງເຂົາເຈົ້າໄປສົ່ງເມື່ອວານນີ້ ເຂົາເຈົ້າວ່າຮອດແລ້ວເນາະ. ໄປທຸກຄົນ ຈັ່ງໃດກໍຝາກໄປຕິດຕາມນຳກັນຢູ່ເຮືອນປ້າໃບ. ກາບສະຫວັດດີ ແລະ ສະບາຍດີ ບໍ່ວ່າ FC ຝັ່ງໄທ ແລະ ຝັ່ງລາວ. ຄືມື້ນີ້ທຸກຄົນ ເຮົາຊິເອົາເງິນເນາະ ກໍຄື 5,000 ບາດ ຈຳນວນເງິນ 5,000 ບາດທຸກຄົນ ເຮົາຊິໄປໃຊ້ຄ່ານ້ຳສ້າງບາດານເນາະທຸກຄົນ. ກໍຄືມື້ນີ້ບ່າວສັນຍາຊິໄປອັບເດດນ້ຳສ້າງບາດານ ແລະກໍອັບເດດໄມ້ເຮືອນເນາະທຸກຄົນ. ກໍຄືເຮົາສັ່ງມື້ວານນີ້ທຸກຄົນ ນັບແຕ່ວັດສະດຸເນາະ ຄືສັງກະສອກສັງກະສີເນາະ ຕະປອກຕະປູ ແລ້ວກະໄມ້ສີ່ປອກສີ່ແປດທຸກຄົນ ກໍຄືຍັງຫຼາຍອີ່ຫຼີຫຼໍເນາະ. ກໍຄືໄລ່ໆລວມແລ້ວທຸກຄົນກໍປະມານ 10 ປາຍລ້ານເນາະ. ອັນນີ້ກໍຈັ່ງໃດກໍຢາກໃຫ້ FC ຝາກກົດໄລກົດແຊທຸກຄົນເນາະ ເພາະວ່າຈັ່ງໃດກໍສູ້ໆໄປນຳກັນທຸກຄົນ. ກໍຄືເຮືອນທັງໝົດກໍຄືເອື້ອຍນ້ອຍຮັບຄົນດຽວທຸກຄົນເນາະ. ປາດໂທ້ທຸກຄົນ ເຮົາໄດ້ຍິນວ່າ 10 ປາຍລ້ານນີ້ ບ່າວສັນຍາຈົນຕື່ນເລີຍເນາະ ເພາະວ່າມັນຍັງຫຼາຍອີ່ຫຼີຫຼໍທຸກຄົນ. ຄືເຮືອນຫຼັງນີ້ນີ້ ທັງເອື້ອຍເພິ່ນໝົດຫຼາຍແຮງອີ່ຫຼີທຸກຄົນເນາະ. ກໍຄືຖ້າທ່ານໃດຢາກຊ່ວຍເຫຼືອນຳເພິ່ນເນາະທຸກຄົນ ຫຼືວ່າຢາກປະກອບສ່ວນເລັກໆນ້ອຍໆ ກໍຕິດຕໍ່ຫາບ່າວສັນຍາໄດ້ເນາະທຸກຄົນ. ໄປ ກ່ອນອື່ນເຮົາຊິໄປຊື້ນ້ຳເປັບຊອກເປັບຊີ ແລ້ວກະນ້ຳອັນເອັມຮ້ອຍທຸກຄົນ ພໍໄດ້ໃຫ້ຊ່າງເພິ່ນມີກຳລັງໃຈສູ້ໆໃນການເຮັດວຽກເນາະ ກໍວ່າແມ່ນເນາະ. ກໍຄືຢາກໃຫ້ເພິ່ນດື່ມເລັກໆນ້ອຍໆ. ເອົາ ທຸກຄົນ ເຮົາກໍຊິໄດ້ໄປໃຫ້ເພິ່ນເນາະທຸກຄົນ. ບາດນີ້ເຮົາຊື້ເປັນທີ່ຮຽບຮ້ອຍແລ້ວ ກໍຄືເອັມຮ້ອຍທຸກຄົນ ກໍຜູ້ລະກວດເນາະ ໃຫ້ຊ່າງເພິ່ນ ແລ້ວກະນ້ຳອັນນີ້ເນາະທຸກຄົນ ກໍຄືກວດ 20 ພັນເນາະ ໂຕນີ້ເນາະ ກໍຄືໃຫ້ເພິ່ນຍິນກິນເວລາເພິ່ນເມື່ອຍເນາະທຸກຄົນ. ເອົາ ທຸກຄົນ ຈັ່ງໃດກໍຝາກໄປຕິດຕາມຢູ່ເຮືອນຂອງປ້າໃບທຸກຄົນ ແລ້ວກະບ່ອນເຮືອນເຮົາຊິຈ່າຍຄ່ານ້ຳສ້າງບາດານພ້ອມທຸກຄົນ. ໄປຮັບຊົມນຳກັນເລີຍ. ເອົາ ທຸກຄົນ ເຮົາມາຮອດເຮືອນຜູ້ທີ່ເຈາະນ້ຳສ້າງບາດານເນາະ ຫຼືວ່າເຮືອນຊ່າງເພິ່ນທີ່ເຈາະນ້ຳສ້າງບາດານ ແຕ່ຊ່າງບໍ່ຢູ່ທຸກຄົນ. ຜູ້ໃດເປັນເມຍລາວ? ໂອ້ ເຈົ້າບໍ່? ເອົາ ເອົາ ທຸກຄົນ ກໍຄື 5,000 ບາດ ບອກເພິ່ນເດີ ເພິ່ນມາຈັກໜ່ອຍ. ກໍຄືເຮົາມາຮອດເຮືອນເພິ່ນແລ້ວທຸກຄົນ. ບາດນີ້ເຮົາກໍຊິໄປອັບເດດເບິ່ງໄມ້ຢູ່ເຮືອນປ້າໃບອີກທຸກຄົນ ເພາະວ່າຊ່າງເຂົາເຈົ້າໄປສົ່ງເມື່ອວານນີ້ ເຂົາເຈົ້າວ່າຮອດແລ້ວເນາະ. ໄປທຸກຄົນ ຈັ່ງໃດກໍຝາກໄປຕິດຕາມນຳກັນຢູ່ເຮືອນປ້າໃບ. ເອົາ ທຸກຄົນ ຕອນນີ້ເຮົາໃກ້ຊິຮອດເຮືອນເພິ່ນແລ້ວເນາະ. ເຂົາເຈົ້າມາສົ່ງໄມ້ ເຂົາເຈົ້າວ່າທຸກຄົນ. ແລ້ວແລ້ວບໍ່? ໂອ້ ເປັນໂຄງສ້າງແລ້ວເນາະທຸກຄົນເນາະ. ໄວໆໆໆໆ. ໂອ້ ໂດຍ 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 ໂດຍ. ນີ້ທຸກຄົນ ເພິ່ນມາສົ່ງເປັນທີ່ຮຽບຮ້ອຍແລ້ວເນາະ ທັງແປ້ນທັງອັນນີ້ເນາະ ຄືມາສົ່ງແລ້ວທຸກຄົນ. ໄມ້ສີ່ແປດເນາະ ອັນນີ້ກໍຄືແປ້ນປູທຸກຄົນເນາະ. ກໍຄືເພິ່ນເຮັດໂຄງຫຼັງຄາທຸກຄົນເນາະ ກໍຄືຊິແລ້ວແຫຼະ ແລ້ວແຫຼະຂ້າງນີ້ເນາະ ກໍຄືຍັງແຕ່ຂ້າງນີ້. ປູແປ້ນກໍເລີ່ມຊິແລ້ວແລ້ວນີ້ທຸກຄົນ. ໂອ້ ປູແລ້ວເປັນທີ່ຮຽບຮ້ອຍແລ້ວເນາະ ນີ້ເນາະ. ກໍຄືເຂົາເຈົ້າວ່າໃຫ້ສົ່ງຄະໄດອອກທາງນີ້ ເຂົາເຈົ້າບອກມາ. ທາງເອື້ອຍເພິ່ນວ່າສົ່ງຂ້າງແບບນີ້ແຫຼະ ມັນຈັ່ງງາມ. ໂອ້ ເຮັດຮົ້ວແລ້ວບໍ່ບັດນີ້ຫາ? ເອົາ ສະບາຍດີ ສະບາຍດີ ສະບາຍດີ. ໂອ້ ເຮັດຮົ້ວກັບອ້າຍເພິ່ນ. ໂດຍ ໂອ້ ຫອມມາເລີຍ ທາງນັ້ນຄືເຮັດຖີ່ແທ້. ຢ້ານອັນນັ້ນ ຢ້ານແບ້ເຂົາ ໝູເຂົາ ໝູເຂົາ. ໂດຍ ຢ້ານໝູຢ້ານແບ້. ໂດຍ ໂອ້ ທຸກຄົນ ບັດນີ້ເນາະ ເພິ່ນໄດ້ນ້ຳສ້າງແລ້ວ ເພິ່ນເຮັດມົງອາບນ້ຳກໍສະບົງສະບາຍເນາະທຸກຄົນເນາະ. ໂອ້ ຄັກແຫຼະ ຄັກແຫຼະ. ອັນນີ້ຂອງງໍ້ມາແຕ່ໃສນີ້ຫະ? ຂອງເຂົາເກັບ ເດັກນ້ອຍເກັບມາ. ໂອ້ ດຽວບ່າວສັນຍາຊິຊື້ມາໃຫ້ດອກ ມັນບໍ່ໄດ້ດອກອັນນີ້. ນ້ຳເລີ່ມຊິໃສແລ້ວທຸກຄົນ ນ້ຳນີ້ເນາະ ເລີ່ມຊິໃສແລ້ວ. ຄືເພິ່ນເຮັດຮົ້ວ ຊິປູກຜັກປູກຫຍ້າທຸກຄົນເນາະ ກໍຄືເຂົາເຈົ້າຊິປູກພໍໄດ້ຢູ່ໄດ້ກິນຫັ້ນແຫຼະເນາະ. ທາງອ້າຍເພິ່ນກະເຮັດຮົ້ວເປັນທີ່ຮຽບຮ້ອຍທຸກຄົນເນາະ. ເປັນໃດ ຊ່າງ ກິນເຂົ້າແລ້ວຫຼືຍັງ? ກິນແລ້ວ. ກິນແລ້ວ. ໂດຍ. ໄດ້ຫຍັງກິນມື້ນີ້? ໄດ້ປາ. ໂອ້. ປີ້ງປາ ແລ້ວກະໝົກປາແດ່. ເຮົາມາບໍ່ທັນທຸກຄົນ ເຮົາເລີຍບໍ່ໄດ້ຊື້ຂອງກິນມາເນາະ. ເຮົາຄິດວ່າ ໂດຍ ຊ່າງໜ້າຈະກິນເຂົ້າແລ້ວ ແຕ່ເຮົາກະຊື້ແຕ່ນ້ຳມາໃຫ້ຊ່າງເພິ່ນ ຈະເຮັດທີ່ເນາະ. ໂດຍ ຢ້ານໝູ ຢ້ານແບ້ເຂົ້າ ອັນນີ້ກໍຍັງຊິຊ້ອນຢູ່ນີ້. ໂອ້ ໂດຍ ໂດຍ ມາຊ້ອນ. ເພິ່ນຈະບໍ່ຫຼີກທຸກຄົນນີ້ເນາະ. ໂດຍ. ຈະບໍ່ຫຼີກ ຄັນຫຼີກກໍຢ້ານໝູແບ້ ວ່າຊັ້ນຊະເນາະ. ໂດຍ. ຢ້ານມັນໝຸ່ນເຂົ້າເນາະ. ໂດຍ. ຄິດວ່າຊິປູກອີສັງເອື້ອຍນີ້ຫະ? ວ່າຊິປູກຜັກ. ປູກຜັກ. ໂດຍ. ປູກຜັກ ປູກໝາກເຜັດເນາະ. ໂດຍ. ປູກຜັກກາດ. ໂດຍ ໂດຍ. ຜັກບົ້ງ ຜັກຫອມປ້ອມວ່າ. ຜັກຫອມປ້ອມ. ໂດຍ. ດຽວຜັກຫອມປ້ອມກັບອັນໃນໝາກຖົ່ວທຸກຄົນ ບ່າວສັນຍາຊິຊື້ມາໃຫ້ເພິ່ນເນາະ. ໂດຍ. ກໍຄືພໍໃຫ້ເອື້ອຍເພິ່ນກັບອ້າຍເພິ່ນປູກພໍໄດ້ກິນທຸກຄົນ ປູກແຖວນັ້ນເນາະ ບ່ອນທີ່ມັນວ່າງທຸກຄົນ. ຕົ້ນໄມ້ອັນນີ້ຄືບໍ່ຖາງຖິ້ມເລີຍ? ຍັງບໍ່ໄດ້ຖາງ ເພາະວ່າຊິຈູດເອົາ. ໂອ້ ວ່າຊິຈູດເອົາ. ໂດຍ. ມັນຖາງບໍ່ໄດ້ ມັນແຂງໄມ້. ມັນແຂງເນາະ. ໂດຍ ມີແຕ່ໄຟຈູດ. ໂດຍ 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 ໂດຍ. ເອົາໄຟຈູດ. ເອົາໄຟຈູດເອົາເນາະ. ໂດຍ. ມັນຕາຍແລ້ວໂຕນີ້ ຍັງແຕ່ໂຕອັນນັ້ນຫັ້ນແຫຼະ. ແມ່ນ ທຸກຄົນ. ຕັດແຕ່ເຊົ້ານີ້. ເພິ່ນຈະເຮັດທີ່ເນາະ. ໂອ້ ຄັກໆໆໆ ບາດນີ້ ແບ້ກໍຈະໝຸ່ນເຂົ້າບໍ່ໄດ້ເນາະທຸກຄົນ ແບ້ ຫຼືວ່າໝູໝາເປັດໄກ່ເນາະ. ກໍຄືທາງນີ້ນີ້ຈະຖີ່ລີລໍທຸກຄົນ ກໍຄືສວນນີ້ກໍບໍ່ໄດ້ໃກ້ກັບເຮືອນເພິ່ນເນາະ ແຕ່ວ່າໂຄງຮ່າງເລີ່ມຊິເສັດສິ້ນແລ້ວ ໜ້າຈະເປັນຕອນແລງນີ້ໜ້າຈະແລ້ວເນາະ ໂຄງຮ່າງເນາະ ໜ້າຈະແລ້ວທຸກຄົນ ໂຄງຮ່າງຕອນແລງ. ເປັນໃດຊ່າງ ມື້ນີ້ມາຄົບຢູ່ບໍ່? ຄົບ ຄົບ. ຄົບເນາະ ຄົບທຸກຄົນ ຄິດວ່າຊ່າງບໍ່ຄົບເນາະ. ໄຄແຕ່ວ່າໄມ້ຫຼາຍເນາະ ແຖວບ້ານເຈົ້ານີ້ເນາະ. ໂດຍ ຂໍເອົານຳເຂົາ ມື້ເຊົ້ານີ້ເຂົາໃຫ້ຕັດ ແລ້ວກໍຂໍເອົານຳເຂົາ. ໂອ້ ຂໍເອົານຳເຂົາເຈົ້າ. ໂດຍ ມາຕອກເຮົາຫົວ. ເຮັດໄປຫັ້ນແຫຼະເນາະທຸກຄົນ. ໂດຍ ເພາະວ່າເພິ່ນ ມີນ້ຳແລ້ວກໍສະບາຍແລ້ວ ເຮັດຂອງເອງນີ້. ໂດຍ. ເຮົາມີຫຍັງເຮົາກໍປູກໃສ່ ທັງຫຍ້າຄາຄິງ. ແມ່ນໆ. ເຮົາຈັ່ງບໍ່ຫາຂໍໝູ່. ຈັ່ງບໍ່ໄດ້ຫາຂໍໝູ່ເນາະ. ໂດຍ. ແຕ່ກີ້ຍັງວ່າຍາກນ້ຳຍາກໃນເນາະ. ໂດຍ. ຄືນ້ຳສ້າງຫັ້ນໃຫ້ພວກເຈົ້າສູບເດີ. ໂດຍ. ເພາະວ່າຢາກໃຫ້ສູບອອກນ້ຳເກົ່າຫັ້ນເດ້. ໂດຍ. ໃຫ້ມັນໃສ. ມີຫີນຢູ່ບໍ່ ເຂົາເຈົ້າເຈາະນີ້ ຫຼືບໍ່ມີ? ມີກະຫີນນ້ອຍຫັ້ນແຫຼະ. ອໍ ມີແຕ່ຫີນນ້ອຍເນາະ. ໂດຍ. ມັນບໍ່ມີຫີນໃຫຍ່ ບໍ່ຄືດິນຢູ່ໂຄກໄດ້ມີຫີນໃຫຍ່. ໂດຍ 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 ຢູ່ໂຄກຈະມີຫີນໃຫຍ່ເນາະ. ໂດຍ. ສະບາຍທຸກຄົນເນາະ ຄືບໍ່ ຫຍັບໄປອີກໜ້ອຍໜຶ່ງກໍໄດ້ ທາງນັ້ນມັນຍາວເນາະ. ໂດຍ. ຫຍັບມາອີກບໍ່ໄດ້ບໍ່? ດີກວ່າຊິຕັດຖິ້ມ. ຍັງຊິໄປຫາຕັດຫຼັກມາຊ້ອມໃຫ້ມັນແລ້ວ ໃຫ້ມັນຖີ່ຄືຕົວນັ້ນ. ໂອ້ ໂດຍ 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 ໂດຍ. ແບ້. ຍັງຊິໄປຫາຫຼັກມາຊ້ອມເພິ່ນວ່າທຸກຄົນ. ເມື່ອຄືນນີ້ບໍ່ໄດ້ທັນເຮັດຮົ້ວ ງົວຈະມາກິນໝາກພິກໝົດເລີຍ. ໂອ້ ງົວກິນໝາກເຜັດ. ໂດຍ. ບໍ່ຮູ້ເມື່ອທັງເຈົ້າຂອງເນາະ. ໂດຍ. ເພາະວ່າເພິ່ນບໍ່ໄດ້ນອນນີ້ທຸກຄົນ ເພິ່ນນອນພຸ້ນ ຢູ່ໃນພຸ້ນເນາະ ເພິ່ນຈະບໍ່ເຫັນ. ປາງາມໆ ຊິເອົາບໍ່? ເອົາໄດ້ກໍ ປາ ໃຫ້ເຂົາມາຂາຍປາ ມີແຕ່ປາບັກໃຫຍ່. ປາຫຍັງ? ມາໃຫ້ລາວເບິ່ງດູນະ. ໂອ້ ເຂົາເຈົ້າມາຂາຍປາບໍ່ທຸກຄົນ? ໃສປາ? ຫັ້ນ ປາກໍໄດ້. ຜູດເທົ່າໃດນີ້ຮະ? ຜູດ 10,000 ກີບ. ຜູດ 10,000 ກີບ. ທຸກຄົນ ຜູດ 10,000 ກີບ. ຫຼາຍເຕີບໄດ໋ ຜູດ 10,000 ກີບນີ້ ເບິ່ງນີ້ ປ້າ ພໍກິນເນາະ. ເຮົາຊິຊື້ໄວ້ໃຫ້ຊ່າງ ທຸກຄົນ ໃຫ້ເພິ່ນຕາກໄວ້ໃຫ້ຊ່າງເນາະ. ເອື້ອຍ ເອົາໄປສະຕາກໄວ້ໃຫ້ຊ່າງເດີ ເພາະວ່າອັນມັນຈັ່ງສະດວກສະບາຍຫັ້ນນະ ເວລານະເຮົາກະປີ້ງໃຫ້ເພິ່ນກິນ. ໂດຍ ຍັງຈັກຜູດນະຫະ ຍັງຜູດດຽວ ຜູດດຽວ ຜູດໂຕນີ້ໃສ່ຖົງ ເອົາ ໃສ່ຖົງໃຫ້ລາວເມື່ອຍ. ອັນນີ້ເຮົາຊິຊື້ຕ່າງຫາກເນາະ ທຸກຄົນ ຊື້ມາກິນເນາະ ໂຕນີ້ເນາະ. ກໍຄືຕອນນັ້ນເຮົາຈະຈ່າຍໃຫ້ຊ່າງເນາະ ໃຫ້ເອື້ອຍເພິ່ນຕາກໃຫ້ຊ່າງ. ເທົ່າໃດ ບໍ່ຫຼຸດບໍ່ນີ້ຫະ? ຫຼຸດບໍ່ໄດ້ອີກ. ເອົານີ້ ຫັ້ນ ເອົານະແມ່ ພັນກີບ ບໍ່ເອົາບໍ່ເທົ່ານີ້? ໂອ້ ນີ້ໃຫ້ເພິ່ນ ເພິ່ນບໍ່ເອົານີ້ທຸກຄົນເນາະ. ຊິໃຫ້ເທົ່າໃດເດ້? 1,000 ກໍບໍ່ເອົາ. ເພິ່ນຢາກໄດ້ເທົ່າໃດ? 10,000 ເອົາບໍ່? ຖາມພວກເຈົ້າປ້າ ລາວສົມບັດ ງາມເດີເຮືອນ. ງາມບໍ່ເຮືອນນີ້? ງາມ ງາມ ງາມ. ໂອ້ ໂດຍ ໂດຍ ເອົາຈັບດູ 20 ພາໄປຫາພໍ່ດອນ 20 ແລ້ວ. ປ້າເຂົາ ເຮົາກໍບໍ່ໄດ້ມີຜູ້ຫາເນາະ. ໂອ້ ຢ່າວ່າເຈົ້າໄປຫາເອງ ບໍ່ແມ່ນບໍ່? ບໍ່ແລ້ວ ປ້າພີ່ອ້າຍເພື່ອນ ມາຂາຍ. ອ້າວ ບໍ່ມີ 20,000 ທຸກຄົນ ມັນຄືປ່ຽນກ່ອນ. ພໍ່ຄ້າ ປ່ຽນເງິນໜ່ອຍດູ ໃບແສນ. ເອົາໄປ 50 ບໍ່? ບໍ່ ໄປ 20 ຊິຊື້ປາໄວ້ໃຫ້ຊ່າງເພິ່ນກິນ. ຄືຊິບໍ່ມີແລ້ວແຫຼະ ນອນພັກຜ່ອນ ຊ່າງເພິ່ນວ່າເນາະ. ໂອ້ຍ ລືມເອົາເອັມຮ້ອຍອອກມາ. ນອນພັກຜ່ອນ ຊ່ວງບ່າຍນີ້ກໍຮອດ ເຂົາເສັດກໍຍັງບໍ່ແລ້ວ. ແລ້ວບໍ່? ຈັກວ່າພຸ້ນແຫຼະ ບໍ່ມີເດີ. ໂອ້ ບໍ່ມີ ມີແຕ່ໃບ 50 ມີແຕ່ໃບ 50 ກໍເອົາໃບ 50 ໃບໜຶ່ງ. ເງິນໜ້ອຍກໍບໍ່ພໍອີກ ເພິ່ນປ່ຽນໃບ 50 ເນາະ ມັນບໍ່ພໍ ໄດ້ແຕ່ 30 ໄດ້ແຕ່ 35. ເບິ່ງອີກດູ ເບິດແລ້ວ ເບິດແລ້ວ. ເບິ່ງມັນມີ ຫັ້ນເດ້ ເດ້ ໃບ 10 ຫະ. ຕາຍ ປ່ຽນເງິນນຳເພິ່ນກ່ອນເນາະທຸກຄົນ ນຳພໍ່ຄ້າ ພໍ່ຄ້າ ພໍ່ຄ້າຊື້ແບ້. ສອງ ສາມ ສີ່ ຫ້າ ຫົກ ເຈັດ 10 ນີ້ ຫັ້ນເດ້ ໃບ 10 ຫາມາກໍ 20 ແລ້ວເດ້ຫະ. ໃບ 50 ໃບ 5 ນີ້ 15,000 20 ໃບ 10 ຫັ້ນເດ້ 30 40 40 ຫັ້ນ ເຫຼືອອີກຫະ 50 50 ຄົບແລ້ວ 2,000 ຄົບເນາະທຸກຄົນເນາະ. ເຫຼືອ 2,000. ເອົາອັນຄ່າປ້ານີ້ ເບິ່ງ ນັບໃຫ້ເພິ່ນກ່ອນເນາະທຸກຄົນເນາະ. ເທົ່າໃດນີ້ ຈັກພັນອັນນີ້ຫະ? ເອົາ ເທົ່າໃດລະ? ຍັງເທົ່າໃດບາດນີ້? ເອົາ ຄົບບໍ່? ຄົບບໍ່ຫຼືບໍ່? ເອົາ ອັນນີ້ກໍ 20 ອັນນີ້ກໍ 20 ຄົບແລ້ວຫວາ? ໂອ້ ເພິ່ນບໍ່ຈັກອີກເນາະທຸກຄົນເນາະ. ຄົບກັບເພິ່ນບໍ່ຄົບເນາະ ເພາະວ່າເພິ່ນບໍ່ຈັກ. ໃສ່ໝາກບວບນີ້ແຫຼະ ໃຫ້ບ່າວສັນຍາມາແກງໃສ່ກັບປາ. ໂອ້ ໝາກບວບ ໝາກບວບແກ່ບໍ່ຈັກອັນນີ້? ບໍ່ ບວບອ່ອນ. ໝາກບວບອ່ອນ. ຂົມບໍ່? ບໍ່ ໝາກບວບຫວານ ໝາກບວບຫອມເດ້. ໝາກບວບຫວານເນາະ. ໂດຍ. ໂດຍ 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 ທຸກຄົນເນາະ. ໂດຍ ໂດຍ ໂດຍ. ນີ້ທຸກຄົນ ເຮົາຊິໃຫ້ເບິ່ງໂຄງສ້າງເນາະ ຫຼືວ່າອັນຮູບຮ່າງຂອງເຮືອນເນາະ ກະປູແປ້ນກະສຳເລັດເປັນທີ່ຮຽບຮ້ອຍເນາະທຸກຄົນເນາະ. ກະຄືແປ້ນ ເຫຼືອແຜ່ນໜຶ່ງສອງແຜ່ນທຸກຄົນ ເຮົາກະຈະໄປປູທາງຄັນໄດເນາະ ກະພໍດີຄົບເລີຍເນາະ. ທາງຊ່າງເພິ່ນໄລ່ແບບເປະໆເລີຍທຸກຄົນ. ເນາະທຸກຄົນເນາະ. ນີ້ເດີ ນີ້ເດີ ໃນກະຕ່າລົດນີ້ເດີ. ໂດຍ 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 ໂດຍ. ເບິ່ງ ຊິຂຶ້ນໃຫ້ທຸກຄົນເບິ່ງເນາະ ຢາກໃຫ້ FC ໄດ້ເບິ່ງນຳກັນຫຼາຍໆຄົນເນາະ ວ່າແບບໃດ. ນີ້ທຸກຄົນ ແລ້ວເປັນທີ່ຮຽບຮ້ອຍບາດນີ້ເນາະ. ກະຄືໄດ້ແລ້ວ ອັນ ເວົ້າງ່າຍໆ ທຸກຄົນ ໄດ້ແລ້ວເກືອບ 50% ເນາະ. ກະຄືທາງນີ້ກະໃສ່ຂາວແລ້ວມັນແຫຼະນີ້ ຍັງແຕ່ທາງນີ້ທຸກຄົນ. ທາງນີ້ເພິ່ນຈະຍ້າຍເສັ້ນແຫຼະ ຍ້າຍເສັ້ນແລ້ວເນາະນີ້ ຈັບເສັ້ນແຫຼະ ມີແຕ່ເພິ່ນຈັບເສັ້ນແຫຼະ ເພິ່ນຈະແອ້ມເລີຍທຸກຄົນ. ໂອ້ ງາມອີ່ຫຼີທຸກຄົນ ບາດນີ້ບາດແລ້ວແລ້ວເນາະ. ຂະໜາດຍັງບໍ່ທັນໄດ້ແລ້ວເດ້ນີ້ ຍັງງາມຢູ່. ທາງອ້າຍເພິ່ນກໍຍັງເຮັດກຸບຢູ່ທາງນັ້ນ ເພິ່ນດີໃຈທຸກຄົນທີ່ໄດ້ນ້ຳສ້າງເນາະ. ຈັ່ງໃດກໍຂອບໃຈທາງເອື້ອຍນ້ອຍເພິ່ນຢູ່ USA ທຸກຄົນ ທີ່ ອັນ ຊ່ວຍອ້າຍເພິ່ນກັບເອື້ອຍເພິ່ນ ກໍວ່າແມ່ນທຸກຄົນເນາະ ທີ່ເຂົາເຈົ້າໄດ້ນອກໄດ້ນ້ຳ ໄດ້ເຮືອນໄດ້ຊານ ເຂົາເຈົ້າກໍສ່ຳກັບຕາຍແລ້ວເກີດໃໝ່ ກໍວ່າແມ່ນທຸກຄົນ. ຈັ່ງໃດກໍຂອບໃຈທາງເອື້ອຍເພິ່ນຫຼາຍໆເນາະ ທີ່ຊ່ວຍເຫຼືອທາງເພິ່ນ ແລ້ວກໍຈັ່ງໃດກໍຂອບໃຈອີກເທື່ອໜຶ່ງທາງເອື້ອຍນ້ອຍ ທີ່ໃຫ້ບ່າວສັນຍາເປັນສະພານບຸນເນາະທຸກຄົນ. ເຮົາກໍພ້ອມຈະອັບໂຫຼດຄລິບລົງ ແລ້ວກໍເປັນສະພານບຸນໃຫ້ຈົນກວ່າຈະເສັດສິ້ນໃນພາລະກິດເນາະທຸກຄົນ ໃນໜ້າທີ່ການງານກໍວ່າແມ່ນເນາະ ຈະເຮັດໃຫ້ສຳເລັດທຸກຢ່າງກໍວ່າແມ່ນເນາະ. ໂອ້ ແລ້ວໝົດແລ້ວທຸກຄົນ ຄັກອີ່ຫຼີບາດນີ້. ກໍຄືໄມ້ 48 ທັງໝົດນີ້ 86 ໂຕທຸກຄົນເນາະ ພຸ້ນຢູ່ລຸ່ມນີ້ເນາະ 86 ເພິ່ນຈະໄດ້ໃສ່ເສັ້ນ ໃສ່ເສັ້ນແລ້ວ ແລ້ວກໍໄປມອບຫົວລູກຕິ່ງທຸກຄົນ. ບ່າວສັນຍາໄລ່ໝົດເນາະ ມອບຫົວລູກຕິ່ງ ແລ້ວກໍມອບຫົວຄັນໄດເນາະ ກໍຄືຄົບໝົດເລີຍເນາະ. ມູນຄ່າກໍຫຼາຍລ້ານເຕີບທຸກຄົນເອີຍ ຫຼາຍລ້ານເຕີບ. ແປ້ນກະເຫຼືອໃນຫັ້ນກະສອງແຜ່ນທຸກຄົນ. ເພິ່ນເພີ່ມມາໄດ້ເມື່ອວານນີ້ແຜ່ນໜຶ່ງ. ໂອ້ ແປ້ນຫະ. ໂດຍ. ເພິ່ນເພີ່ມໃຫ້ແຜ່ນດຽວ. ໂດຍ. ອໍ ທຸກຄົນ ເພິ່ນເພີ່ມໃຫ້ແຜ່ນດຽວເນາະ. ກໍຄືເຮົາຊິມາປູທາງຄັນໄດອີກທຸກຄົນເນາະ ກໍແປ້ນທີ່ເຫຼືອເນາະ ກໍມາປູທາງຄັນໄດນີ້ ເຮັດລົງແບບນັ້ນເລີຍທຸກຄົນເນາະ ໃຫ້ມັນງົງມັນງາມກໍວ່າແມ່ນ ໃຫ້ມັນສະອາດສະອ້າງເນາະທຸກຄົນ. ກໍຄືທາງນ້ຳສ້າງບາດານເພິ່ນເຮັດກະຄັກຢູ່ເດ້ທຸກຄົນ ເພິ່ນເຮັດແບບວ່າຂຸດຮ່ອງໃຫ້ມັນໄປເນາະ ຈະໃສ່ໄມ້ໄຜ່ບານແບບບໍ່ໃຫ້ມັນເປື້ອນ ກໍວ່າແມ່ນ. ເອົາທຸກຄົນ ຫຼັງຈາກນີ້ເຮົາກະຊິເອົານ້ຳໃຫ້ຊ່າງເພິ່ນກິນເນາະ ເພາະວ່າບ່າວສັນຍາຊື້ມາຢູ່ກະຕາລົດເນາະ ຍັງບໍ່ທັນໄດ້ໃຫ້ເພິ່ນເທື່ອເນາະ. ເອົາທຸກຄົນ ຈັ່ງໃດກະຝາກໄປຕິດຕາມຄລິບໜ້າເນາະ. ຄລິບນີ້ເຮົາກະຊິໄດ້ໂຍະພຽງເທົ່ານີ້ກ່ອນເນາະ ຈັ່ງໃດກະຝາກໄປຕິດຕາມຄລິບຕໍ່ໄປ. ຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ ຂໍໃຫ້ເອື້ອຍນ້ອຍອາຍຸໝັ້ນຂວັນຍືນທຸກຄົນເນາະ. ເພິ່ນເຮັດງານກໍຂໍໃຫ້ປະສົບຜົນສຳເລັດກໍວ່າແມ່ນເນາະ ໃນໜ້າທີ່ການງານ ຂໍໃຫ້ສຸຂະພາບເຂັ້ມແຂງ ສາທຸ ສາທຸ.